ຄ່ອຍໆ ຄ່ອຍໆ ມື້ງາມຄຳດີ ມື້ງາມຍາມດີ ເອົາ ມື້ງາມຍາມດີ. ມີແຕ່ເສົານິດພີ່ນ້ອງ. ໂອ້ ມີແຮງຍາວແທ້ນີ້. ມາ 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 ບາດນີ້ ຢູ່ກາງນີ້ ຈັບຢູ່ກາງນີ້ ຄົນແຈກນະ ເອີ ໄປໂລດ ເບົາໆ ໂອ້ຍ ເບົາ ໂອ້ຍ ຍົກຂຶ້ນ ເອົາໂຕມາຢູ່ທາງພີ້ນຳນີ້ ແລ້ວເຂົ້າມາ. ໄດ້ ຄ່ອຍເດີ. ເອີ ຫຍັບໄປ ເອີ ປີໜ້າໄປທາງນີ້ ຄຸມເດີ ຄຸມເດີ ຄຸມເດີ. ໂອ້ ໜັກເຕີບເດ້ ປານນັ້ນບໍ່ອຸ້ມວ່າຊິເອົາແຕ່ແປດຄົນບໍ່? ເຄີຍເຮັດບໍ່ນະ ແປດ ມຶງເຄີຍເຮັດອັນໃດ? ເອີ ຫົກຄົນ ແປດຄົນ ຫົກຄົນ ແຕ່ວ່າຕ້ອງ 4 ແມັດ 50 ອີກໄດ໋ເຮັດນີ້ 4 ແມັດ 50 ອີກ. ເຮັດຮູມັນຖືກແລ້ວບໍ່? ມີສາກດຽວ ອອກໄດ້ນີ້ນະ ອອກແລ້ວ ມີໝົດ ມີຄູ່ທາງຕິ. ເອົາຂຶ້ນລົດທາງນີ້ ເອົາຮູມາທາງນີ້ ແນວໃດ? ຮູມາຢູ່ເຄິ່ງກາງເລີຍເດ້ ໄປເຈາະໄມ້ເບິດລະ ເຈາະໄມ້ເບິດ ບໍ່ໄດ້ເລີຍ ຮູເຈາະ ບໍ່ຖືກແມ່ນບໍ່? ມັນຢູ່ເຈະຊຳນີ້ ນີ້ຄືໃສ່ກາງ. ເອົາຕາ ກະຊາກຄັກເລີຍ ຈັບໃນ ຄ່ອຍຍົກຂຶ້ນເລີຍ ມັນຕູດມັນຕຳ. ເອົາຕາ ເອົາ ມື້ງາມຄຳດີ ມື້ງາມຍາມດີ ເອົາ ມື້ງາມຍາມດີ. ອ້າວ ສັ່ງລູກປຸກຂຶ້ນ. ເອີຍ ຕາໄດ້ ຕາໄດ້ ຈັບມາໂລດ ໄດ້ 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 ເອົານະ ປົດອອກເລີຍນະ ຢ່າພາ ຢ່າພາກັນປົດມັນນະ. ບໍ່ປົດ ບໍ່ປົດໂຕນີ້ ເຂົາເທກໂຕນີ້ເດ້. ຍາມນະ ບໍ່ໄດ້ມີນະ. ຕັ້ງເສົາໜຶ່ງເລີຍເນາະ. ດິງມັນກ່ອນແຫຼະ ໄປຈຳເລີຍ. ເອົາມາຕື່ມໜຶ່ງ ດິງເບິ່ງ ໃສ່ອັນດິງນະ. ງານທາງນີ້ ຕຽມລໍ້ມາຄັນ ງານດີບໍ່? ໂອເຄ ຫຼັງຈາກທີ່ວ່າທາງທີມງານສ້າງເນາະ ກຳລັງຍົກ ກຳລັງຍໍເສົາຢູ່ ຕັດພາບມາທີ່ສາວໆ ກຳລັງຮ່ວມດ້ວຍຊ່ວຍກັນ ເພາະວ່າເຂົາເຈົ້າບອກແຂກຫຼາຍຄົນເນາະ. ໂດຍ ບອກແຂກຫຼາຍຄົນ ເຂົ້າມາໃນຮົ່ມແດ່ແກ້ວຕາ ແດດຮ້ອນນັ້ນ ຈົນໄດ້ເປັນໄຂ້. ເອີ ນີ້ແຫຼະ ສາມຄົນ ສາມແມ່ນ້ອງ ກຳລັງພາກັນລ້າງຖ້ວຍພີ່ນ້ອງເນາະ. ເພິ່ນກຳລັງພາກັນລ້າງຖ້ວຍລ້າງບ່ວງຊ່ວຍກັນ ຫຼັງຈາກນັ້ນກະຊິໄປເຮືອນພຸ້ນແຫຼະເນາະ. ກຳລັງຍົກເສົາ ມື້ງາມຍາມດີເດ້ມື້ນີ້ເດ້ເນາະ. ແຕ່ລະຄົນດີມົກດີໃຈບໍ່? ໂດຍ. ໂອ້ ດີໃຈແຮງເນາະ. ຖືວ່າຊາວບ້ານກໍສາມັກຄີເນາະ ສາມັກຄີກັນດີໝົດທຸກຄົນເລີຍ. ຖ້ວຍບ່ວງກໍບໍ່ຫຼາຍພີ່ນ້ອງເອີຍ ເພາະວ່າທີມງານສ້າງນີ້ເອົາມາແບບນ້ອຍໆ ແຕ່ວ່າເຮັດກິນແລ້ວ ແລ້ວກໍຖືວ່າລ້າງຫັ້ນນະ ງ່າຍໆເລີຍເນາະ. ຖ້າເອົາມາຫຼາຍກໍໃສ່ໝົດ ແລ້ວກໍກອງໆໆໆ ແລ້ວຈັ່ງລ້າງມັນເມື່ອຍ ເລີຍເອົາແບບນ້ອຍໆເອົາ. ແບບນີ້ພໍດີເລີຍເນາະ. ໂດຍ. ສະບາຍໆເລີຍ. ເອົາ ອົດເອົາພີ່ນ້ອງເອີຍ ສາວໆກໍອົດເອົາ ປະມານເດືອນປາຍນີ້ແຫຼະ ບໍ່ດົນດອກ ເດືອນປາຍກໍຊິສຳເລັດແລ້ວ. ນອນເຢັນສະບາຍຈ່ວຍໆແລ້ວບັດນີ້ ໄດ້ເຮືອນງາມແລ້ວ ເຄື່ອງຂອງກໍຖືວ່າກຽມເບິດ ເກືອບມາຄົບແລ້ວເດ້ນະ. ແຕ່ຄິດວ່າຍັງມີຄວາມສຸກແລ້ວບໍ່? ເອົາ ອ້າຍກໍດີໃຈນຳເຈົ້າແຫຼະເນາະ ດີໃຈນຳສາມສາວ ສາມັກຄີກັນພີ່ນ້ອງ. ມື້ນີ້ຈັກເພິ່ນຊິເຮັດເມນູຫຍັງກິນພໍ່ເຖົ້າບໍ່? ພໍ່ເຖົ້າເຮັດເມນູ ມີເມນູອີ່ສັງມື້ນີ້? ເປັດ. ເປັດບໍ່? ໂດຍ. ໂອ້ ເພິ່ນຊິຕ້ອນຮັບດ້ວຍເປັດພຸ້ນບໍ່ນີ້? ສອງໂຕເປັດ. ສອງໂຕພຸ້ນ. ໂອ້ ເປັດໂຕໃຫຍ່ໆ. ອາຫານດີເດ້ມື້ນີ້ເດ້ເນາະ. ທີ່ຈິງນີ້ຢາກຍົກແຕ່ມື້ເຊົ້ານີ້ພີ່ນ້ອງເອີຍ ແຕ່ອັນນີ້ເປັນຊ່ວງສວຍໃນການຍົກເນາະ ໃນການຍົກອັນບ້ານຂອງສາມສາວ ເນື່ອງຈາກວ່າມື້ເຊົ້ານີ້ ຫີນກັບຊາຍນີ້ມາບໍ່ພ້ອມກັນເນາະ. ກໍຄືທາງອັນບ່ອນປະຕູໄປສັ່ງນັ້ນ ເພິ່ນຍັງຕິດພາລະກິດ ກໍຄືຍັງແປງລົດ ແຕ່ເພິ່ນກໍຫາກໍມາມື້ເຊົ້ານີ້ ປະຕູກໍໄປຕາໂອ້ຍມາ ສັ່ງເຄື່ອງອີກເນາະ ໄປສັ່ງເຫຼັກ ສັ່ງສັງກະສີ ຫຼືວ່າແຜ່ນໂລຊິງ ແລ້ວກໍສັ່ງ ໂອ້ຍ ຫຼາຍຢ່າງ ອຸປະກອນໃນເຮັດເຮືອນນີ້ນະ ເພື່ອຊິຄົບເຄື່ອງພີ່ນ້ອງເອີຍ. ສາມສາວເພິ່ນກໍມີຄວາມສາມັກຄີເນາະ. ຄືບໍ່ໃສ່ເກີບແກ້ວຕາ? ໃສ່ເກີບແມ່ປຽກແມ່ນະ. ໂຕນັ້ນຂ້ອຍ ເອີ ໂອເຄ. ນີ້ນ້ອງໆເພິ່ນລ້າງຖ້ວຍລ້າງບ່ວງ. ອັນນັ້ນເດ້ສາ ອັນໂທແລ້ວບໍ່? ອັນບ່ອນອັນເຈາະນ້ຳບາດານມາມື້ໃດ? ເພາະວ່າຍັງແປງລົດ. ໂອ້ ມື້ອື່ນບໍ່? ມື້ອື່ນບໍ່ເນາະ. ມື້ອື່ນເນາະ. ໂອ້ ເອົາ ຕອນນີ້ເຮົາກະໃຊ້ນ້ຳຍາດຕິພີ່ນ້ອງຂ້າງບ້ານໄປກ່ອນເນາະ. ກະດີທີ່ວ່າຍັງມີພີ່ນ້ອງຢູ່ທາງຂ້າງໆນີ້. ຄັນບໍ່ຊັ້ນນີ້ພໍແຮງ ຖ້າຈະເອົາໄປຂົນນ້ຳເນາະ. ໄປຂົນນ້ຳແລ້ວພໍແຮງແລ້ວ ເອົາລົດໄຖນະ ເພື່ອຊິແລ້ວເຮືອນຫຼັງໜຶ່ງ ບໍ່ແມ່ນທຳມະດາເດ້. ນີ້ຄືເສົາອິດພີ່ນ້ອງ. ເທຂຶ້ນປະມານເທົ່າໃດນີ້ຊ່າງ? 15 ເຊັນ. 15 ເນາະ 15 ເຊັນ ປະມານນີ້. ຖືວ່າເຮົາດິ້ງເສົານິມິດໄດ້ກໍຖືວ່າໄດ້ເນາະ. ການດິ້ງໄປຄືກັນ ແຕ່ລະເສົາເຮັດອັນນີ້ໄວ້ ດິ້ງໄປຄືກັນ. ຕ້ອງດິ້ງຄືກັນໝົດເນາະ. ເບິ່ງແລ້ວຈະຊິຢັບຕະປູ. ນີ້ຄືເສົາທຳອິດ. ຖືວ່າ 12 ເສົາກໍບໍ່ທຳມະດາເດ້ພີ່ນ້ອງເອີຍ. ເພິ່ນຊິຕັ້ງແລ້ວແຕ່ລະເສົານີ້ກໍຊິແມ່ນສີແລງໆພຸ້ນບໍ່ຈັກນີ້. ມາ ໃສ່ບ່າເລີຍ ໃສ່ບ່າໄດ້ບໍ່? ໃສ່ບ່າເລີຍ ບ່າເລີຍ ມັນຈັ່ງອັນນັ້ນ. ເອົາຂຶ້ນໝົດສອງ. ບໍ່ໄດ້ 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 ສອງ ຜູ້ດຽວບໍ່ໄຫວເດ້. ບໍ່ໄຫວ ບໍ່ໄຫວ ບໍ່ໄຫວ. ໄອ້ໂຕໃດນີ້? ຕາບອກເຂົາເຈົ້າໄໝ ໄປທາງໃດ? ເສົາທີສອງ. ເອົາ ບໍ່ ແຈຊົນພຸ້ນ ສຸດເລີຍ. ໂອ້ ລືມບອກອັນນີ້ເນາະ. ນີ້ ຕ້ອງບອກເຂົາເຈົ້າເດ້ ບໍ່ຮູ້ເດ້. ໂອເຄ. ໂອ້ ອັນນີ້ເສົາຊີເມັນ ເສົາຂີ້ຫີນ ຄົບຊຸດໝົດແລ້ວ. ແຮ່ບໍ່ມີເນາະ ມີບໍ່? ກໍແຮ່ນຳແຫຼະ ເອີຍ ຊິບໍ່ມີແຮ່ນີ້ເນາະ. ເບິ່ງຮູມັນກ່ອນເດີ. ເຖິງແລ້ວ. ເອົາໄດ້ບໍ່? ໄດ້ ໄດ້ບໍ່? ເອົາ ແຮງ ເອົາແຮງ ແຮງ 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 ຫຍັບເຂົ້າ ແຮງ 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 ເອີ ຍັງໄດ້ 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 ຈັບໄດ້ ຈັບໄດ້ ໄດ້ ໄດ້ຄົນເດ້ ມັນເລີຍແລ້ວ ຈັບເດີ ເອີ ຈັບ ງັດ ມາ ຈັບ ມາ ຢ່າສູນພຽກຕິ ເອີ ເອົາອີກ ເອົາອີກ ເອີ ມັນໄລ່ ໄປ ຈູໄວ້ ໄປ ຕັ້ງຕາ ໄປ ຈົ່ງໄວ້ສາມສີ່ຄົນ ພັກຜ່ອນ ໄດ້ບໍ່? ເຂົ້າຝາພ້ອມກ່ອນ ລົດ ລົດ ຢ່າແນບໜັກເຮີ້ຍຕະ ບໍ່ ມັນແວະໄປເອົາຈອກມາແລ້ວ ອີຫຍັງ? ຈອກນ້ຳ ຈອກບໍ່? ດຽວໆ ມີຄົນ ນ້ອງສາວເພິ່ນເອົານ້ຳອີຫຍັງນີ້? ເອີ້ນນ້ຳຫຍັງນີ້? ເຮັດມິຣິນດາ ມິຣິນດາ ເອົາ ໄຂ ຄ່ອຍໄຂເດີ ຄ່ອຍໄຂເລີຍ ລະອັດ ມັນລະອັດເຂົ້າ ໄຂເປັນຢູ່ບໍ່? ໂອ້ ມັນບໍ່ຊ້າແຮງ ເອີ ໃຫ້ຄ່ອຍໆ ເອີ ໂອເຄ ໄດ້ແລ້ວ ເອີ ມາ ຈອກ ອາ ຈັບ ເຈົ້າຈັບຕົວນັ້ນ ເຢັນມາ ທາງນັ້ນເດ້ ໃຫ້ເລີຍຕິ ໃຫ້ເຂົາເຈົ້າກິນເດີ. ບໍ່ມີຈອກບໍ່ ຫຼືວ່າລືມບໍ່? ລືມເອົາມາ. ໂອເຄ ໂອເຄ ພໍ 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 ພໍ. ກິນພໍມີແຮງ ນ້ອງສາວຍື່ນໃຫ້. ແຊບດອກ. ແຊບເນາະ. ໄປຍື່ນໃຫ້ຊ້າງກິນໄປ. ມີບໍ່ໝວກນັ້ນ? ບໍ່ມີໝວກຊ້ຳ. ບໍ່. ເອົາໝວກເຈົ້ານັ້ນແຫຼະ. ໂອ້ ມາຄຶ້ມແລ້ວ ໄປ ໄປຍື່ນໃຫ້ຊ້າງກິນແດ່ ພໍໃຫ້ຊ້າງມີແຮງ. ແນວນີ້ລະບໍ່? ໂທຫາຫຼວງຕາເມື່ອກີ້ນີ້ ຫຼວງຕາບອກວ່າ ໃຫ້ສາມສາວນັ້ນມາຊ່ວຍແດ່ເດີວ່າຊັ້ນ. ສາມສາວມາຢູ່ວ່າຊັ້ນ ກຳລັງໄປລ້າງຖ້ວຍ. ເອົາ ເຢັນ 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 ເຢັນມາ ເຢັນໂລດ. ເຢັນໆ ໃຫ້ຊ່າງອຸ້ມເດີ ໃຫ້ຊ່າງອຸ້ມກິນກ່ອນ. ເອົາ ຊ່າງນັ້ນກ່ອນກໍໄດ້. ເອົາ ຊ່າງສຽງ ສຽງກິນໃຫ້ແຊບໆເລີຍເດີ. ນ້ອງສາວເຢັນໃຫ້ເດີ. ຊາມກ່ອນນະ ເຊີມັນໄປເຄືອ ທ່ານລົງມືນະ. ອັນນີ້ເປັນເສົາທີສາມເນາະນີ້ເນາະ. ອັນນີ້ກໍຫ່າງ ເສົາທີສາມ. ເຮັດໄດ້ເດນີ້ ຍັບຕົວນີ້ມາ ມັນໄດ້ສະກ່ອນ ຕົວນີ້. ໂອ້ຍ ໂອ້ຍ ເອົາມາ ຕົວນີ້ ຕົວນີ້ ຕົວນີ້. ນີ້ກຳລັງງັດເສົາ ແປງເສົາ. ເອົາ ເຢັນໂລດ. ມັນເອົາໝູນ. ໂອເຄ ໂອເຄ ໄປເລີຍ ມາຕົວນີ້ບັດນີ້. ເອົາ ເອົາ ຂອບໃຈ ຂອບໃຈ ເປັນກຳລັງໃຈ. ໜຶ່ງແດ່ ມັນຈະບໍ່ໄຫຼ ອາລົມຮ້າຍຢູ່ ຈັບ ໃຊ່ ຍ່າງເຂົ້າມາ ຂ້າມມາຟາກພີ້. ເປັນຄົນຈິງຈັງເນາະ ຈິງຈັງຕໍ່ວຽກຕໍ່ງານເພິ່ນວ່າ. ດຽວໆ ຊາວພາບ ຟ້າວຢູ່ພີ້ເລີຍງັດ ໄດ້ບໍ່? ສ່ຳນີ້ ໄດ້ລະ ຍັງ ໄດ້ບໍ່? ໄປ ໄປ ໂອ ເຄ ທັນ ເອົາອີກ ເອື້ອຍໄປໃສ ສອງຄົນ ສອງສາວ? ໄປເອົາຜ້າບັດກັບຈອກ. ໂອ້ ເອົາຜ້າບັດກັບຈອກ. ໄອ້ແມັກກິນແລ້ວນ້ຳຂຽວນີ້ ໄອ້ແມັກ ກິນຢູ່ພຸ້ນບໍ່? ຈັກໜ້ອຍ ໃຫ້ນາຍຊ່າງເພິ່ນເຮັດກ່ອນ ຖືລໍຖ້າ. ຍົກແນວຂອງກ່ອນ ຕະລຸນເພິ່ນ ຂາຍປັບ ຕົງນີ້ ພານີ້ ກາຍ ເຕີມເຕັມກຳລັງໃຈໃຫ້ທີມງານສ້າງ. ຢ້ຽມ ຢ້ຽມ. ເອົາ ໂອເຄ ເອົາ ຊ່າງອຸ້ມເອີຍ ກິນນຳນ້ອງນຳນຸ່ງແດ່. ໂອ້ ມີແຮງຍາວແທ້ນີ້ ເຕີມເຕັມຊ່ວຍ ໃຫ້ນ້ອງໆຊ່ວຍເຢັນນ້ຳເຢັນໃນໃຫ້ ຢ່າງມີເຫື່ອມີແຮງເຮັດວຽກເຮັດງານ. ສູ້ໆເດີອ້າຍເດີ. ຂອບໃຈ ຂອບໃຈ. ໄປ ບັດນີ້ ກິນໄດ້ໄໝເຈົ້າກະ? ເຈົ້າບໍ່ຢາກບໍ່? ໂດຍ. ເຈົ້າບໍ່ຢາກ? ໂອ້ ເພິ່ນຍັງບໍ່ທັນຢາກກິນເນາະ. ເອົາ ຍັງຊິເທບັດນີ້. ເຢັນໃຫ້ພໍ່ເຖົ້າແດ່ນະ. ພໍ່ເຖົ້າກໍ ພໍ່ເຖົ້າລາວກໍຢາກຄືກັນໄດ໋ ນ້ຳຫວານນະ. ອັນນີ້ຂອງແທ້ເດ້ນີ້ໄດ໋. ອ້າວ ເຢັນໃຫ້ພໍ່ເຖົ້າກິນ. ອ້າວ ເມຍເຫັນບໍ່ຮ້າຍຕິ? ຢອກພໍ່ເຖົ້າເພິ່ນເນາະ. ໃຫ້ນ້ອງສາວເພິ່ນເຢັນໃຫ້ກິນ. ຊິອ້ອມຄ້ອມເຮັດຫຍັງ? ເອົາ ຖືວ່າເສົາທີສາມຕັ້ງຂຶ້ນແລ້ວພີ່ນ້ອງ. ແຕ່ວ່າເພິ່ນຕັ້ງນີ້ກໍຄືເພິ່ນຊິເຮັດທາງນີ້ເປັນສອງຫ້ອງນອນເນາະ ສອງຫ້ອງນອນກໍຈະ ເສົາເພິ່ນຈະເອົາມາຢູ່ທາງຟາກພີ້ ແຕ່ທາງນີ້ເພິ່ນຈະເຮັດອີກຫ້ອງໜຶ່ງ ແລ້ວກໍຫ້ອງນ້ຳຢູ່ທາງດ້ານນີ້ ແລ້ວກໍທາງນີ້ກໍຊິເປັນຫ້ອງໂລ່ງໆ ສອງຫ້ອງນີ້ເປັນຫ້ອງຂາຍເຄື່ອງ ປະມານນີ້ເນາະ. ຖ້າມີທຶນໃນຕໍ່ໜ້າກໍຊິຂາຍເຄື່ອງຂາຍຫຍັງ. ນີ້ຫຼວງຕາເພິ່ນສັ່ງມາໃຫ້ຈັດການເລີຍ ບ່າວຕຸກ ບ່າວຕຸກກໍຈັດການໃຫ້ເລີຍເນາະນີ້ເນາະ. ນີ້ ມາ ເຈົ້າມາຢືນຂ້າງພີ້ ຢືນທາງພີ້ ຢືນຂ້າງ ປະມານນີ້ແຫຼະ ປະມານນີ້ແຫຼະ ໂອເຄ. ຍິ້ມແດ່ເນາະ. ເປັນຈັ່ງໃດ ຄວາມຮູ້ສຶກຕອນນີ້ ເປັນຈັ່ງໃດ ຄວາມຮູ້ສຶກຕອນນີ້? ດີໃຈ. ດີໃຈ. ໂດຍ. ຕື່ນເຕັ້ນບໍ່? ແມ່ນ. ຄິດຢູ່ບໍ່? ຄິດຢູ່ບໍ່ວ່າຊິມີມື້ນີ້? ບໍ່ຄິດບໍ່ຝັນ. ບໍ່ຄິດບໍ່ຝັນບໍ່? ໂດຍ. ແຕ່ກ່ອນນອນຢູ່ເຮືອນເປັນຈັ່ງໃດ? ນອນຢູ່ເຮືອນແມ່. ຮ້ອນບໍ່? ຮ້ອນ. ອົບເອົ້າບໍ່? ໂດຍ. ມີຫ້ອງເປັນຕົວເອງຢູ່ບໍ່? ຂອງຕົວເອງຢູ່ບໍ່? ບໍ່. ບໍ່ມີ. ແມ່ນ. ເນາະ ບັດນີ້ເຫັນຕັ້ງເສົາ ເຫັນກຳລັງເລີ່ມມືກໍ່ສ້າງແລ້ວ ຕື່ນເຕັ້ນແມ່ນບໍ່? ແມ່ນ. ຕື່ນເຕັ້ນດີໃຈເນາະ. ໂດຍ. ບອກບໍ່ຖືກເລີຍແມ່ນບໍ່? ໂດຍ. ບັດນີ້ສົມມຸດໄດ້ເຮືອນແລ້ວ ໄດ້ເຮືອນສາມຊານແລ້ວ ຊິມາຢູ່ນຳແມ່ຢູ່ບໍ່? ບໍ່ ຢູ່ນີ້ແຫຼະ. ຢູ່ນີ້ແຫຼະ. ບໍ່ໄດ້ມາຢູ່ນຳແມ່ແລ້ວບັດນີ້ເນາະ. ໂດຍ. ເອົາແມ່ມາຢູ່ນຳເອົາເຮີ້ຍ. ແມ່ນ. ຄັນແມ່ເມື່ອຍມື້ໃດກໍ ມື້ໃດກໍ ໄປເອົາແມ່ມາຢູ່ນຳເນາະ. ໂດຍ. ນີ້ຄວາມຝັນເລີ່ມເປັນຈິງແລ້ວ ມີແຕ່ຟັງຄວາມ ເຮັດວຽກເຮັດງານຊ່ວຍທີມງານສ້າງເດີ. ໂດຍ. ຕົວໃດອ້າຍບອກເຮັດ ເຮັດຊ່ວຍເພິ່ນເນາະ. ໂດຍ. ຮ້ອນເມື່ອຍກໍອົດທົນເອົາ ເຮົາເມື່ອຍ ສ້າງແຮງເມື່ອຍເນາະ. ຫຼາຍຄົນກໍເມື່ອຍ ແຕ່ເຂົາເຈົ້າມີຄວາມຕັ້ງໃຈເຮັດໃຫ້ເຮືອນຂອງເຈົ້ານີ້ສຳເລັດ ຫຼືວ່າອອກມາດີເນາະ. ເຮົາຕ້ອງຊ່ວຍ ຮ່ວມມືຊ່ວຍກັນ ພໍຈັບແບ່ງອັນໃດພໍເຮັດໄດ້ເນາະ. ວຽກເຮົາແຕ່ລະມື້ ຖ້າສົມມຸດເຮົາວ່າງໆ ເຮົາບໍ່ໄດ້ໄປວຽກໄປງານເນາະ ຕົວຢ່າງວ່າວຽກເຮົາແຕ່ລະມື້ເຮົາເຮັດຫຍັງ ບໍ່ຖ້າໃຫ້ບອກ ກໍຄືຍົກຕົວຢ່າງ ໜຶ້ງເຂົ້າ ລ້າງຖ້ວຍ ຫຼືວ່າປັດເຮືອນປັດຊານ ມັນຮົກມັນຫຍັງ ເຮົາຕ້ອງເຮັດຊ່ວຍກັນ. ໂດຍ. ເນາະ ໃຫ້ຊ່າງເພິ່ນຈັ່ງມີເວລາພັກຜ່ອນເນາະ ມີເວລາເຮັດວຽກ ມີກຳລັງໃຈເນາະ ເຮັດຢູ່ເຮັດກິນກະບໍ່ເປັນ ເຮົາກະຈັບຜັກໝີ່ຊີຊໍໄປລ້າງເນາະ ຫຼືວ່າເຮັດນັ້ນເຮັດນີ້ຊ່ວຍກັນ ເພື່ອໃຫ້ເຮືອນເຮົານີ້ແລ້ວໄວເນາະ. ສ້າງມາເພິ່ນປຸບ ເພິ່ນເມື່ອຍມາເນາະ ເພິ່ນກໍລ້າງມືກິນເຂົ້າ ອາບນ້ຳລ້າງມືກິນເຂົ້າ ເພິ່ນກໍມີແຮງ ເພິ່ນໄດ້ພັກຜ່ອນແມ່ນບໍ່? ອັນນີ້ເພິ່ນເມື່ອຍແລ້ວ ເພິ່ນຍັງມາເຮັດກິນນີ້ອີກນັ້ນນີ້ ກະຖາມວ່າໄດ້ບໍ່? ກໍໄດ້ ແຕ່ມັນໜຶ່ງກະເສຍເວລາເນາະ. ເຮົາພໍເຮັດຊ່ວຍຕົວໃດເຮັດກະຊ່ວຍແມ່ນບໍ່? ໂດຍ. ຫຼວງຕາເພິ່ນຝາກບອກມາແນວນັ້ນວ່າ ໃຫ້ສາມສາວນີ້ມາຊ່ວຍເດີເນາະ ມາຊ່ວຍທີມງານສ້າງເນາະ ມາເຮັດຊ່ວຍເນາະ. ຫຼວງຕາກໍຄືຜູ້ທີ່ນີ້ແຫຼະ ສານຝັນໃຫ້ນ້ອງໆທັງສາມຄົນກາຍເປັນຈິງນີ້ແຫຼະ ນີ້ຄືຫຼັງນີ້ແຫຼະ. ນີ້ໄດ້ເຮືອນງາມໆແລ້ວພີ່ນ້ອງເອີຍເນາະ. ຈັ່ງໃດທາງອີກສອງນ້ອງມາຈຶ່ງສຳພາດອີກເນາະ ຄວາມຮູ້ສຶກຂອງນ້ອງໆ. ແຕ່ວ່າມື້ນີ້ກໍຍັງຕັ້ງເສົາ ກໍອາດຈະຄ່ຳພຸ້ນແຫຼະຈັ່ງຊິສຳເລັດ ເພາະວ່າແຕ່ລະເສົາໃນການຕັ້ງນີ້ກໍເພື່ອໃຫ້ມັນທ່ຽງ ເພື່ອໃຫ້ມັນຕົງ ເພື່ອໃຫ້ມັນເປະເນາະ ເພື່ອໃຫ້ມັນງາມວ່າຊັ້ນຊະເນາະ. ຊ່າງເພິ່ນກໍຕ້ອງໄດ້ພິຖີພິຖັນເນາະ ຫຼືວ່າລະອຽດເນາະ ຄັນຊັ້ນກໍບໍ່ເອີ້ນຊ່າງເນາະ. ຄັນເຮັດທຳມະດານີ້ເອີ້ນວ່າຊ່າງພໍກະເທີນ ແຕ່ວ່າຖ້າເຮັດແບບລະອຽດແລ້ວຄົນອື່ນຖາມຫາຊ່າງວ່າ ໂອ້ ງາມເນາະ ໃຜເຮັດນີ້ນັ້ນນີ້ ອັນນັ້ນເອີ້ນວ່າຊ່າງລະອຽດ ຊ່າງມາດຕະຖານໂຕນັ້ນເນາະ. ເອົາ ໂອເຄ ຈັກໜ້ອຍຖ້າເອື້ອຍມາ ດຽວຈັ່ງສຳພາດອີກ. ແຕ່ມີຫຍັງກໍເຮັດກັນໄປ ຄັນບໍ່ມີບ່ອນພັກນີ້ນັ່ງຢູ່ນີ້ກໍໄດ້ ນີ້ຢູ່ສັງກະສີນີ້ໄດ້ ມັນຮັບນ້ຳໜັກໄດ້ເນາະ. ຢາກກິນມ້ຽນກິນໂລດເດີ. ໂດຍ. ອ້າວ ຍິ້ມໃສ່ກ້ອງກໍດີໃຈແລ້ວ FC ດີໃຈແລ້ວ ສ່ຳນີ້ກໍໄດ້ເນາະ. ນີ້ແກ້ວຕານ້ອງສາວຫຼ້າຄົນງາມ. ຖືວ່າມື້ນີ້ຕັ້ງເສົາເນາະ ໃຫ້ສຳເລັດຕາມຄາດໝາຍ ຈະໃຫ້ສຳເລັດການຕັ້ງເສົາ ແລະ ມື້ອື່ນກໍຊິໄດ້ເລີ່ມ ເຂົາເອີ້ນອີ່ຫຍັງຊ່າງ ໃສ່ ເອົາບລັອກໃສ່ບໍ່? ເຮັດແນວໃດເຂົາເອີ້ນ? ຮະ? ກໍ່ຝາຊາວ. ກໍ່ຝາຊາວມື້ອື່ນເນາະ. ຫຼັງຈາກນັ້ນກໍຊິໄດ້ເທຄານ ຕີແບບເທຄານໄດ໋ ເທຝາຊາວແລ້ວກໍໄດ້ເນາະ. ອັນນີ້ກໍຕາຍໄປຕາມຂັ້ນຕອນ. ຫຼັງຈາກນັ້ນເທຄານເນາະ ເທຄານກໍຕ້ອງໄດ້ຂົນດິນເຂົ້າອີກນີ້. ອັນນີ້ຄືອີກຂັ້ນຕອນໜຶ່ງ ຕ້ອງໄດ້ມາຂົນດິນຊ່ວຍອີກເດ້. ຂົນດິນເຂົ້າຖົມແຕ່ລະຫ້ອງ ແຕ່ລະຫ້ອງນີ້ແຫຼະເນາະ ຊ່ວຍ. ຫຼັງຈາກນັ້ນເພິ່ນຈັ່ງຊິໄດ້ຍົກໂຄງມຸງຫຼັງຄາ ບັດນີ້ເລີ່ມເຂົ້າຮູບເຂົ້າຮ່າງເນາະ ເພື່ອໃຫ້ມີບ່ອນຊົນແດດຊົນຝົນ ເຮັດວຽກໃນຮົ່ມບັດນີ້. ອ້າວ ນີ້ເສົາທີສີ່ພີ່ນ້ອງ. ຕຳໄມ້ເດີ ຕຳໄມ້ ຕຳໄມ້ແລ້ວຕອກໄມ້. ນີ້ລູກ ໄມ້ຫ້ອງທີ່ມັນ ເອົາໄມ້ມາຫ້ອງທີ່ ເຈົ້າຍົກ ເຈົ້າຈັບໃຫ້ ໄມ້ຍົກ ໄປ ຍົກ ໄປ ຍົກບັດນີ້ ຍົກຊາກ ເຂົ້າມາ ເຂົ້າມາ ເອົາ ມັນບໍ່ຖືກເຫຼັກນວດໄດ້ຈັກໜ້ອຍນີ້ເດ້. ແຮງ ໜຶ່ງ ສອງ ໜຶ່ງ ໂອ້ ຕົກຂຸມອະ ໜຶ່ງ ສອງ ໜຶ່ງ ສອງ ພໍແລ້ວ ມາເລີຍ ເອົາເດີ ເອີ ຄຶ່ງເດີ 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 ທາງນີ້ ທາງນີ້ ຄ່ອຍ ໆ ຈະມາໂຄມກົ້ນກັນ ຖືກບໍ່ລວງນະ? ຍາ ມັນຢູ່ເຄິ່ງກາງ ຈັ່ງໃດກໍເຈາະໄມ້ຢູ່ເນາະ ໄດ້ເຈາະເນາະ ເອົາໄມ້ມາລະ ມັນຢູ່ເຄິ່ງກາງ ກໍບໍ່ຖືກ ບໍ່ ເອີ ເນາະ ມາ ເອົາ ຢາມາ ເອົາໄມ້ມາລະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ ຕະໂອ.